8 ໂມງ 4 ນາທີ 14 ນາທີເນາະ ຈາກທີ່ວ່າມາສົ່ງໄປເຮັດວຽກ ກຳລັງຈະກັບໄປດອນປ່າໄມ້. ມາຣີວິວເສັ້ນທາງການສັນຈອນຕອນເຊົ້າກັນໜ້ອຍໜຶ່ງ. ຄືຕອນນີ້ຂ້າພະເຈົ້າຢູ່ເສັ້ນທາງປະຕູໄຊຫາຫໍຄຳ. ອັນຢູ່ທາງໜ້ານີ້ຄືຈະເປັນຫໍຄຳເນາະ ຫໍຄຳ ກຳລັງລໍໄຟແດງຫໍຄຳ ຫໍຄຳ. ເບິ່ງວ່າລົດມັນຊິຕິດຫຼາຍບໍ່. ເຖິງຊ່ວງ 8 ໂມງປາຍໆແລ້ວ ກໍໜ້າຈະບໍ່ຕິດຫຼາຍປານໃດລະ. ຫໍຄຳ ແລ້ວກໍຈະກ່ຽວທາງລົງໄປທາງມະໂຫສົດ ອອກໄປສີເມືອງ ອອກໄປສີເມືອງ ຫຼືວ່າເສົາຫຼັກເມືອງ ລົງໄປໄຟແດງທາດຂາວເນາະ. ໂອເຄ ໄຟຂຽວລະ. ອັນເສັ້ນນີ້ແທ້ກໍບໍ່ຄ່ອຍຕິດປານໃດເນາະ ແຕ່ວ່າມັນຈະຕິດຢູ່ສີເມືອງ ອອກໄປຫາໂຮງຮຽນນານາຊາດ ແຖວບຶງຂະໂຍງເນາະ ມັນມີໂຮງຮຽນນານາຊາດຢູ່ແຖວນັ້ນ ມັນຈະຕິດ. ຄືຕອນເຊົ້າ ໂອເຄ ໄດ້ເປັນໂຮງຮຽນເນາະ ໂອ້ ລົດຕິດພິລຶກ ລົດຕິດຫຼາຍ. ຖ້າວ່າທ່ານໃດຫາກມີພາລະກິດ ຫຼືມີວຽກໂດຍທີ່ຈະຕ້ອງຜ່ານເສັ້ນທາງທີ່ມີໂຮງຮຽນ ໃຫ້ຫຼີກເວັ້ນເນາະ. ຄັນວ່າເຮົາມີພາລະກິດ ແຕ່ຈິງມັນກໍມີຫຼາຍທາງເວັ້ນ ຫຼາຍທາງເລືອກ ເພື່ອຄວາມສະດວກ. ແດດກຳລັງສ່ອງ. ຕອນນີ້ຢູ່ນະຄອນຫຼວງວຽງຈັນ ອຸນຫະພູມຢູ່ 19 ອົງສາເນາະ ຄືຢູ່ໃນລົດນີ້ມີອຸນຫະພູມຂຶ້ນປະມານ 19 ອົງສາ. ແລ້ວກໍຕອນເຊົ້າເຢັນໜ້ອຍໜຶ່ງ ອາກາດເຢັນໜ້ອຍໜຶ່ງຕອນເຊົ້າເນາະ. ອັນນີ້ຈະເປັນໄຟແດງມະໂຫສົດ. ຄືເຮົາລ້ຽວຂວາຈະໄປສຸກເສີນມະໂຫສົດເນາະ ແຕ່ເຮົາຕ້ອງການແລ່ນຊື່ໄປຫາ ແລ່ນຊື່ໄປກໍຈະໄປອອກໄປໃສ່ວັດສີເມືອງ ຫຼືວ່າເສົາຫຼັກເມືອງເນາະ. ແດດກຳລັງສ່ອງ. ອັນນີ້ຈະເປັນຕໍ່ໜ້າໂຮງໝໍໃໝ່ ໂຮງໝໍໃໝ່ມະໂຫສົດ. ຄືມື້ນີ້ກໍນ້ຳມັນເນາະ ປັບລົງ ເລີ່ມມື້ນີ້ນ້ຳມັນປັບລົງ ຄືນ້ຳມັນກາຊວນລົງຢູ່ 500 ກີບ ປັບລົງ. ຕາມທີ່ວ່າຂ້າພະເຈົ້າເຫັນຢູ່ໃນເຟສບຸກມື້ເຊົ້າ. ພໍດີແດດສ່ອງໜ້າພໍດີ. ອັນນີ້ຄືຮອດສີເມືອງ ຢູ່ຕໍ່ໜ້າວັດສີເມືອງ ສີເມືອງ. ອັນນີ້ເນາະ ຕໍ່ໜ້າວັດສີເມືອງລະ. ລົດບໍ່ຕິດປານໃດເນາະ. ໂອເຄ ເຮົາຊິແວະໄປເຕີມນ້ຳມັນຢູ່ປ້ຳນ້ຳມັນສີເມືອງກ່ອນຈັກບາດ. ໂອ້ໂຫ ລຽນແຖວກັນ. ລົດຄັນນັ້ນຄືບໍ່ເຂົ້າໄປ. ແວະເຂົ້າໄປເວີຍ ເຕີມນ້ຳມັນກ່ອນ. ໂອເຄ ຕອນນີ້ກໍເຕີມນ້ຳມັນຮຽບຮ້ອຍ. ໂອ້ ພໍດີ ແດດສ່ອງໜ້າພໍດີເນາະ. ນີ້ຈະເປັນໄຟແດງ ໄຟແດງທາດຂາວເນາະ. ຈະໄປເສັ້ນທາງລຽບແຄມຂອງ ອອກໄປທາງ ເສັ້ນທາງໂຕນີ້ກໍຈະອອກໄປສອດໃສ່ອັນລຽບແຄມຂອງ ຫຼືວ່າໄປຮອດໄຟແດງລາວເຢຍລະມັນເນາະ ເສັ້ນລອງໂຕນີ້. ຕອນນີ້ເວລາປະມານ 8 ໂມງ 23 ນາທີ ຖືວ່າມັນກໍກາຍໂມງວິກິດແລ້ວເນາະ ຄືຊ່ວງຊົ່ວໂມງວິກິດ ຫຼືວ່າຊົ່ວໂມງເລັ່ງດ່ວນ ຫຼືຮີບດ່ວນ ກໍຈະເປັນຕອນ 8 ໂມງຫຍັງເນາະ ຕອນ 8 ໂມງຫຍັງຈະເປັນຄົນໄປການ ທັງໄປສົ່ງລູກສົ່ງເຕົ້າໄປໂຮງຮ່ຳໂຮງຮຽນ ເພື່ອໃຫ້ທັນ 8 ໂມງ. ຊັ້ນໃນຊ່ວງເວລາ 7 ໂມງເຄິ່ງຫາ 8 ໂມງຫຍັງ ຈະເປັນຊ່ວງເວລາທີ່ຮີບດ່ວນ ແລະ ເລັ່ງດ່ວນ ຈະເປັນຊ່ວງເວລາທີ່ລົດຕິດ ຮູ້ກັນນະ ລົດຕິດ. ຄັນຕອນແລງກໍຈະເປັນໂມງເລີກໂຮງຮຽນເລີກການ ກໍລາວໆຕອນ 3 ໂມງເຄິ່ງ ອາດຈະ 4 ໂມງໄປເນາະ 3 ໂມງເຄິ່ງ 4 ໂມງ 4 ໂມງເຄິ່ງ. ຄືນີ້ຄືກັນ ນີ້ ແຖວນີ້ຈະເປັນ ນີ້ຄືຈະເປັນໂຮງຮຽນນານາຊາດ. ຄັນມາໃນຊົ່ວໂມງນັ້ນ ໂອ້ໂຫ ລົດກໍຕິດບໍ່ແມ່ນງ່າຍເນາະ ຕິດບໍ່ແມ່ນງ່າຍ. ເວົ້າງ່າຍກໍຄືແຖວໃດມັນມີໂຮງຮຽນ ແຖວໃດມັນມີໂຮງຮຽນ ຖືວ່າລົດຈະຕິດ ລົດຕິດຫຼາຍ. ອັນນີ້ຖ້າເຮົາລ້ຽວກຳຊ້າຍນີ້ກໍຈະອອກໄປຖະໜົນຄູວຽງເນາະ ລ້ຽວຊ້າຍອອກໄປຖະໜົນຄູວຽງ. ໄປທາງນີ້ກໍຈະມີໂຮງຮຽນສະຖາພອນເນາະ ຄັນລ້ຽວຊ້າຍ ລ້ຽວຊ້າຍເຂົ້າໄປໜ້ອຍໜຶ່ງ ປະມານ 4-50 ແມັດ ຈະມີໂຮງຮຽນສະຖາພອນຢູ່ທາງກຳຂວາມື ແລ້ວກໍຈະອອກໄປຖະໜົນຄູວຽງ. ແຕ່ວ່າຕອນນີ້ນີ້ເຮົາໃກ້ຊິຮອດໄຟແດງລາວເຢຍລະມັນ ຄືທາງໜ້ານີ້ຈະເປັນໄຟແດງຂອງລາວເຢຍລະມັນ. ໂຕນີ້ຈະກາຍເປັນສີ່ແຍກແລ້ວເນາະ ແຍກກຳຂວາມື ຄັນໄປກຳຂວາມືຈະອອກໄປທາງລຽບແຄມຂອງເນາະ ອອກໄປໂຮງແຮມແດນມາກ. ຄັນກຳຊ້າຍມື ທາງແຍກກຳຊ້າຍມືກໍຈະໄປຖະໜົນລາວໄທ ຫຼືວ່າອອກໄປຫາໂຮງຮຽນມະຫາວິທະຍາໄລແຫ່ງຊາດ ຄະນະວິສະວະກຳສາດເນາະ ໂຮງຮຽນເອເລັກໂທຣນິກ ຄົນທີ່ຮູ້ດີເອເລັກໂທຣນິກ ຫຼືວ່າ ປວສ. ຄັນເຮົາລ້ຽວກຳຊ້າຍເນາະ ບາດນີ້ເຮົາແລ່ນຊື່ນີ້ກໍຈະອອກໄປຫຼັກ 4 ໄປທາງຕະຫຼາດສວນງ່ອນ ອອກໄປສາມແຍກກິນໄອໂມ້ ຄັນເຮົາແລ່ນຊື່. ຕອນນີ້ຍັງຄາໄຟແດງໂຮງຮຽນລາວເຢຍລະມັນ. ນີ້ໂຮງຮຽນລາວເຢຍລະມັນກໍຢູ່ທາງກຳຊ້າຍມືເນາະ ກຳຊ້າຍມື ຖືວ່າຕິດກັບໄຟແດງນີ້ເລີຍ ຈະເປັນໂຮງຮຽນລາວເຢຍລະມັນ ໂຮງຮຽນເທັກນິກ ເທັກນິກລາວເຢຍລະມັນ. ນີ້ພໍດີໄຟຂຽວ. ຈຸດໝາຍປາຍທາງຂອງເຮົານີ້ຄືຈະໄປບ້ານດອນປ່າໄມ້ ດອນປ່າໄມ້ ແຕ່ວ່າເຮົາຈະໄປແຍກເຂົ້າໄປຫາສະຖານທູດຣັດເຊຍອອກໄປເນາະ. ຢູ່ແຖວເມືອງສີສັດຕະນາກ ໂດຍສະເພາະຄືແຖວເມືອງສີສັດຕະນາກເນີ້ຍ ມັນຈະມີສະຖານທູດ ມີກົງສຸນຫຼາຍໆນະ ຂອງຕ່າງປະເທດຫຼາຍ. ແຖວນີ້ກໍຄືເຂົາເອີ້ນວ່າຫຼັກ 4 ຫຼັກ 4. ຈະມີທັງໂຄງການຢູນິເຊັບ ຢູ່ທາງກຳຂວາມືຂອງຂ້າພະເຈົ້າເນາະ ແລ້ວກໍເລີຍລົງໄປນີ້ກໍຈະເປັນຮ້ານອາຫານຫຼັກສີ່. ນີ້ແຫຼະຄືວ່າຮ້ານອາຫານຫຼັກສີ່ ຮ້ານອາຫານຫຼັກສີ່ ຫຼາຍຄົນອາດຈະໄດ້ເຄີຍໄດ້ຍິນ ເຄີຍໄດ້ຍິນ. ນີ້ເນາະ ບ່ອນລົດຈັກຄັນສີແດງນີ້ ແວະທາງກຳຂວາມືນີ້ຈະເປັນຮ້ານອາຫານຫຼັກສີ່ ຊຶ່ງຂ້າພະເຈົ້າບໍ່ສາມາດຖ່າຍຮູບຖ່າຍ ເນື່ອງຈາກວ່າຂັບລົດນະ ກໍຕັ້ງກ້ອງໄວ້ຊື່ເນາະ. ໂອເຄ ຂ້າພະເຈົ້າຊິແວະໄປທາງກຳຂວາມື ກຳຊ້າຍມື ກຳຊ້າຍມື ເພື່ອລັດໄປຫາສະຖານທູດຣັດເຊຍອອກໄປເນາະ. ເມື່ອກີ້ຂ້າພະເຈົ້າບໍ່ເຫັນ ຢູ່ກຳຊ້າຍມືເນາະ ສວນອາຫານ ຮ້ານອາຫານຫຼັກສີ່. ໂອ້ຍ ເວົ້າຜິດອີກລະ ກຳຂວາມືຮ້ານອາຫານຫຼັກສີ່ ກຳຊ້າຍມື ລ້ຽວຊ້າຍນີ້ຈະໄປສະຖານທູດຣັດເຊຍ. ເວົ້າສັບໜ້າສັບຫຼັງຢູ່ເວີຍ. ແຖວນີ້ຈະເປັນທາງຄອນກຣີດເນາະ ທາງຄອນກຣີດທັງໝົດ. ຖ້າເຮົາແລ່ນໄປກຳຊ້າຍນີ້ກໍຈະອອກໄປ ມັນຈະມີຫຍັງ ຈະວ່າສະຖານທູດກໍແມ່ນ ຫຼື ກົງສຸນຂອງສະຫະລັດອາເມລິກາຢູ່ກຳຊ້າຍມື ກາຍໄປໜ້ອຍດຽວ. ໂອ້ ແດດສ່ອງ. ນີ້ເນາະ ຄືສະຖານທູດຣັດເຊຍ. ໄອ້ຕົວທີ່ເຮົາເຫັນຢູ່ນີ້ຄືກຳແພງທາງດ້ານນອກ ກຳແພງທາງນອກ ກໍອັນນີ້ເຮັດກັນເນາະ ກັນ ຊິວ່າຈັ່ງໃດ ອັນນີ້ຄູຫີນຕົວນີ້ກັນລົດເນາະ ລົດອີ່ຫຍັງທີ່ຈະແລ່ນເຂົ້າຕາມກຳແພງເນາະ ກັນໄພ. ແຕ່ວ່າສະຖານທູດຣັດເຊຍນີ້ ແຈນີ້ຖືວ່າໂຄ້ງທົບສອກອີ່ຫຼີ ໂຄ້ງທົບສອກແທ້ໆ ແຖວນີ້. ຄືເບື້ອງເຮົາມານີ້ຈະເປັນເບື້ອງທາງຫຼັງ ທາງຫຼັງສະຖານທູດ. ອັນທາງໜ້ານີ້ກໍຄືຈະໄປລ້ຽວຂວາອອກໄປ ລ້ຽວຂວາອອກໄປຈະເປັນທາງໜ້າສະຖານທູດຣັດເຊຍ ແຕ່ວ່າເຮົາຈະລ້ຽວກຳຊ້າຍມື ເພື່ອອອກໄປຫາບ້ານດອນປ່າໄມ້. ຈິງເຮົາສາມາດແລ່ນມາເສັ້ນຄູວຽງກໍໄດ້ ອອກຕະຫຼາດເຊົ້າມາຄູວຽງ ມາສົບປ່າຫຼວງ ກາຍໜ້າໂຮງຮຽນ ຄວສ ລົງມາເລີຍກໍໄດ້ຄືກັນ. ແຕ່ເສັ້ນທາງນັ້ນຈະເປັນເສັ້ນທາງຫຼັກ ລົດມັນຈະຕິດ ລົດຈະຕິດຫຼາຍ. ຄັນເຮົາມາເສັ້ນສີເມືອງລົງແຄມຂອງ ມັນອາດຈະໄກ ແຕ່ກໍໂຄ້ງເຂົ້າມາໄດ້ເນາະ. ຫຼືວ່າເຮົາຊິເຂົ້າໄຟແດງລາວເຢຍລະມັນມາຮອດນັ້ນ ແລ້ວກໍລ້ຽວຊ້າຍຂຶ້ນມາຫາສາມແຍກ ມາໂຮງຮຽນເອເລັກໂທຣນິກ ລົງມາກໍໄດ້ຄືກັນ. ແຕ່ວ່າເຮົາແລ່ນຊື່ມາພີ້ດີກວ່າ. ລ້ຽວຂວາ ຖ້າເຮົາແລ່ນຊື່ນີ້ຈະໄປສອດໃສ່ຕະຫຼາດສວນມ່ອນເນາະ ແຕ່ວ່າຂ້າພະເຈົ້າຊິລ້ຽວກຳຊ້າຍເຂົ້າຄອງນ້ຳ. ອັນນີ້ຖືວ່າເຂດບ້ານດອນປ່າໄມ້ລະ ແຕ່ນີ້ໄປ ບ້ານດອນປ່າໄມ້ເນາະ. ອັນນີ້ຈະເປັນຊອຍທາງຫຼັງບ້ານ ກໍແມ່ນລຽບຄອງນ້ຳ. ທາງເສັ້ນນີ້ກໍອອກໄປສອດໃສ່ສັງເຫວີຍເນາະ ແລ່ນຊື່ຈະໄປສັງເຫວີຍ ໄປຫາວັດສັງເຫວີຍຫັ້ນແຫຼະ. ແລະນີ້ກໍເປັນທາງຄອນກຣີດ ມາລຽບຄອງນ້ຳ ເປັນຄອນກຣີດທັງໝົດເນາະ ຄອນກຣີດທັງໝົດ. ວ່າຕອນເຊົ້າລົດກໍຄ່ອນຂ້າງຫຼາຍພໍສົມຄວນເສັ້ນນີ້ກະ ເພາະວ່າຢູ່ທາງສັງເຫວີຍ ທາງ ຊິວ່າທາງໃດ ທາງລຸ່ມນີ້ ເລີ່ມແຕ່ທາງສວນມ່ອນ ສັງເຫວີຍ ດົງສະຫວາດເນາະ. ສ່ວນຫຼາຍເຂົາເຈົ້າກໍຈະທ່ຽວຫຼາຍທາງນີ້ ມັນກໍເລີຍເຮັດແບບນີ້ຫຼາຍເນາະ. ຈະເປັນຈອມເພັດ ຈອມເພັດເໜືອ ຈອມເພັດເໜືອບໍ່ ຈອມເພັດໃຕ້ ແຖວໆນັ້ນ. ຖ້າມີລູກຫຼານບໍ່ເຂົ້າໂຮງຮຽນ ເຂົາເຈົ້າຈະແລ່ນແບບນີ້ເນາະ ເຂົາເຈົ້າຈະບໍ່ແລ່ນເສັ້ນໃຫຍ່. ເສັ້ນທາງໃຫຍ່ ໜຶ່ງກໍລົດມັນຫຼາຍ ສອງມາກໍໄຟແດງແດ່. ຄັນລັດມາຈັ່ງຊີ້ນີ້ ໜຶ່ງ ຖ້າວ່າເວລາມັນໜ້ອຍ ລັດມາແມ່ນໂຄ້ງຢູ່ ແຕ່ວ່າມັນກໍໃຫ້ຄວາມໄວ ໃຫ້ຄວາມໄວຫຼາຍກວ່າທີ່ວ່າເຮົາໄປເສັ້ນທາງໃຫຍ່. ໂອເຄ ກະຊິປະມານນີ້ ຣີວິວເສັ້ນທາງ ແຕ່ ສັ້ນທາງປະຕູໄຊ ຫໍຄຳ ມາຮອດບ້ານດອນປ່າໄມ້. ຖ້າທ່ານໃດຫາກມີຈຸດປະສົງໄປວຽກໄປງານໃນຊ່ວງເວລາຮີບດ່ວນ ກໍສາມາດເລືອກໃຊ້ໄດ້ເນາະເສັ້ນທາງ. ຖ້າເຮົາໄປຕາມເສັ້ນທາງຫຼວງອັນຫຍັງແທ້ກໍລົດຈະຕິດຫຼາຍ. ໂອເຄ ຂໍຂອບໃຈ, ໄວ້ຄລິບໜ້າຈະມາຣີວິວການສັນຈອນໃນນະຄອນຫຼວງສູ່ຟັງອີກເທື່ອໜຶ່ງ.